ແນມເຫັນຟ້າສະຫວ່າງແຈ້ງ ອະລຸນເບີກເບີຍສີ. ວັນຊາດ 2 ທັນວາ ຄືບຄານມາແລ້ວ. 44 ປີແປງສ້າງ ເມືອງລາວໄດ້ເຮືອງຮຸ່ງ. ພື້ນຖານໂຄງລ່າງເສດຖະກິດຫຼາຍມາກລົ້ນ ປະຊາໃຊ້ສ່ວນສະບາຍ. ທພລ ບໍ່ໄດ້ຢຸດຢູ່ນິ່ງ ປະກອບສ່ວນເສີມຂະຫຍາຍ. ບໍລິການດ້ວຍນ້ຳໃຈ ມີຈັນຍາບັນ ມາກຜະລິດຕະພັນຊົມໃຊ້. ພະນັກງານເຮົາໃຫ້ສືບຕໍ່ຄວາມດີສ້າງ ທພລ ໃຫ້ຮຸ່ງເຮືອງ. 2 ທັນວາມາຮອດແລ້ວ ແຂ່ງຂັນກັນສ້າງຜົນງານໃຫຍ່ນ້ອຍ ຫຼາຍລົ້ນລື່ນຫຼັງນັ້ນທອນ. ທຸກການຈ່າຍງ່າຍດ້ວຍບັດດຽວ LDB Union Pay. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການຮອບຮູ້ຮອບທິດ. ໃນມື້ນີ້ລາຍການຂອງພວກເຮົາໄດ້ພາທ່ານຜູ້ຊົມມາຢູ່ທີ່ແຂວງຫຼວງພະບາງ ເພື່ອທີ່ຈະເຂົ້າຮ່ວມຮັບຊົມກ່ຽວກັບກິດຈະກຳຂອງການຂີ່ລົດຖີບເພື່ອຫຼຸດຜ່ອນມົນລະພິດທາງດ້ານສິ່ງແວດລ້ອມ ແລະ ເປັນການຂັບຂີ່ປອດໄພນຳອີກ. ປີນີ້ຈັດຂຶ້ນເປັນປີທີ 2 ແລ້ວສຳລັບກິດຈະກຳດີໆແບບນີ້. ແຕ່ວ່າປີນີ້ຈະແຕກຕ່າງຈາກປີທີ່ຜ່ານມາຢູ່ບ່ອນວ່າ ເຮົາຈະຈັດເປັນແບບກິດຈະກຳຂອງການທົວ. ການທົວທີ່ວ່ານີ້ ໂດຍຈຸດເລີ່ມຕົ້ນແມ່ນຢູ່ທີ່ໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວຂອງທາງຫຼວງພະບາງ. ນີ້ກໍຄືຈຸດເລີ່ມຕົ້ນເນາະ, ກໍຄືຢູ່ຕໍ່ໜ້າໂຮງແຊກ ແລະ ຫຼັງຈາກນັ້ນ ຫຼັງຈາກທີ່ມີພິທີເປີດແລ້ວ ກໍຂີ່ລົດຖີບໄປຢຸດຢູ່ທີ່ຈຸດອະນຸສາວະລີປະທານສຸພານຸວົງ ເພື່ອທີ່ຈະຮັບຟັງກ່ຽວກັບປະຫວັດຄວາມເປັນມາ, ຄວາມພິລາດອາດຫານຂອງປະທານສຸພານຸວົງ ແລະ ຫຼັງຈາກນັ້ນກໍຈະຂີ່ລົດຖີບຕໍ່ໄປທີ່ວັດອາຮາມ ເພື່ອຮັບຟັງກ່ຽວກັບປະຫວັດຄວາມເປັນມາຂອງນະຄອນຫຼວງພະບາງ ພ້ອມກັບປະຫວັດຄວາມເປັນມາຂອງປູ່ເຍີຍ່າເຍີ. ແລະ ຖັດຈາກນັ້ນກໍຈະຂີ່ລົດຖີບໄປຕໍ່ອີກ ໄປຢູ່ຈຸດທີ 3. ຈຸດທີ 3 ນີ້ກໍຄືຢູ່ທີ່ຈຸດສວນສາທາລະນະປາກຄານ. ຈຸດນີ້ຜູ້ທີ່ເຂົ້າຮ່ວມກິດຈະກຳນັ້ນກໍຈະໄດ້ຮ່ວມຮັບຟັງກ່ຽວກັບເລື່ອງລາວຄວາມເປັນມາຂອງພະຍານາກ 15 ຕະກູນ. ອັນນີ້ກໍຄືກິດຈະກຳດີໆ, ສ່ວນວ່າບັນຍາກາດຈະມີຄືໃດ ໄປຕິດຕາມຊົມພ້ອມກັນ. ສຳລັບກິດຈະກຳຂອງການຂີ່ລົດຖີບມວນຊົນ ເພື່ອເປັນການຫຼຸດຜ່ອນມົນລະພິດທາງດ້ານສິ່ງແວດລ້ອມທີ່ນະຄອນຫຼວງພະບາງ, ຄັ້ງນີ້ແມ່ນຈັດຂຶ້ນເປັນຄັ້ງທີ 2 ແລ້ວ. ໂດຍຈຸດເລີ່ມຕົ້ນຂອງຂະບວນແມ່ນໄດ້ເລີ່ມຢູ່ຕໍ່ໜ້າສຳນັກງານວຽກງານທ່ອງທ່ຽວ, ກໍຄືຕໍ່ໜ້າໂຮງແຊກ ແລະ ກໍມຸ່ງໜ້າໄປທາງເດີ່ນທາດຫຼວງ ແລະ ລ້ຽວຊ້າຍໄປທາງຖະໜົນໄກສອນ ພົມວິຫານ. ໃນຈຸດນີ້ແມ່ນໄດ້ໄປຢຸດເຊົາຢູ່ທີ່ຈຸດອະນຸສາວະລີປະທານສຸພານຸວົງ ເພື່ອຮັບຟັງກ່ຽວກັບເລື່ອງລາວປະຫວັດຄວາມເປັນມາ ແລະ ມູນເຊື້ອອັນພິລາດອາດຫານຂອງປະທານສຸພານຸວົງ, ໂດຍມີຜູ້ຮັບຜິດຊອບຢູ່ ນະ ທີ່ນັ້ນໄດ້ໃຫ້ການບັນລະຍາຍ ແລະ ບັນດາມວນຊົນກໍໄດ້ຮັບຟັງກ່ຽວກັບປະຫວັດຄວາມເປັນມາຂອງປະທານສຸພານຸວົງ. ຫຼັງຈາກທີ່ໄດ້ຮັບຟັງກ່ຽວກັບເລື່ອງລາວປະຫວັດຄວາມເປັນມາ ແລະ ມູນເຊື້ອອັນພິລາດອາດຫານຂອງປະທານສຸພານຸວົງແລ້ວ, ຂະບວນລົດຖີບກໍໄດ້ຖີບຈາກສວນສາທາລະນະສຸພານຸວົງ ໄປຫາວັດອາຮາມ. ໃນຈຸດນີ້ກໍໄດ້ຢຸດເຊົາຢູ່ທີ່ຈຸດວັດອາຮາມ ເພື່ອຮັບຟັງກ່ຽວກັບເລື່ອງລາວປະຫວັດຄວາມເປັນມາຂອງນະຄອນຫຼວງພະບາງ ແລະ ຄວາມເປັນມາ ຄວາມສຳຄັນຂອງປູ່ເຍີຍ່າເຍີ ເທວະດາຫຼວງ. ໃນຈຸດນີ້ກໍມີຄະນະຮັບຜິດຊອບງານກໍໄດ້ປະຈຳຢູ່ ນະ ທີ່ນັ້ນ ໂດຍໄດ້ໃຫ້ຮູ້ກ່ຽວກັບປະຫວັດຄວາມເປັນມາຂອງນະຄອນຫຼວງພະບາງ. ແລະ ຫຼັງຈາກທີ່ມວນຊົນໄດ້ຮັບຟັງກ່ຽວກັບປະຫວັດຄວາມເປັນມາຂອງນະຄອນຫຼວງພະບາງແລ້ວ, ຂະບວນລົດຖີບກໍໄດ້ເດີນໜ້າຈາກວັດອາຮາມໄປຫາສວນສາທາລະນະປາກຄານ ແລະ ໄດ້ຢຸດຢູ່ທີ່ຈຸດປາກຄານ ເພື່ອຮັບຟັງກ່ຽວກັບເລື່ອງລາວພະຍານາກ 15 ຕະກູນ ແລ້ວລ້ຽວເຂົ້າຫາຖະໜົນສັກກະລິນ ມຸ່ງໜ້າໄປຫາຖະໜົນສີສະຫວ່າງວົງ ຫາເສັ້ນທາງຕໍ່ໜ້າໂຮງແຊກ. ສຳລັບມວນຊົນທີ່ເຂົ້າຮ່ວມງານໃນເທື່ອນີ້ມີເຖິງ 1,000 ກວ່າຄົນ. ສຳລັບປີ 2018 ທີ່ຜ່ານມາ ແມ່ນມີມວນຊົນເຂົ້າຮ່ວມແມ່ນເກືອບ 1,000 ຄົນ, ແຕ່ວ່າປີນີ້ຖືວ່າປະລິມານ ກໍຄືຈຳນວນຄົນທີ່ເຂົ້າຮ່ວມໃນຂະບວນການດັ່ງກ່າວນີ້ກໍເພີ່ມຂຶ້ນ ແລະ ກໍຄາດວ່າປີຕໍ່ໆໄປກໍຈະເພີ່ມຂຶ້ນຢ່າງແນ່ນອນ. ສຳລັບກິດຈະກຳດີໆແບບນີ້ແມ່ນເພິ່ນຈະຈັດຂຶ້ນປີລະຄັ້ງ. ແລະ ໃນໂອກາດທີ່ເຂົ້າຮ່ວມກິດຈະກຳດັ່ງກ່າວນີ້, ທີມງານລາຍການຂອງພວກເຮົາກໍໄດ້ມີໂອກາດສຳພາດທາງທ່ານ ທະວິເພັດ ອຸລາ ຮອງຫົວໜ້າກົມພັດທະນາການທ່ອງທ່ຽວ ກັບທ່ານ ສຸວິດ ເຊິ່ງມາຈາກທາງ ອພທ ໄທ. ປີນີ້ກໍເປັນອີກປີໜຶ່ງເນາະ ທີ່ທາງແຂວງຫຼວງພະບາງ ໂດຍສະເພາະນະຄອນຫຼວງພະບາງ, ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ຮ່ວມກັບກົມພັດທະນາການທ່ອງທ່ຽວ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແລະ ຮ່ວມກັບອົງການພັດທະນາພື້ນທີ່ພິເສດເພື່ອຄວາມຍືນຍົງແຫ່ງປະເທດໄທ ໄດ້ຈັດຂະບວນຂີ່ລົດຖີບເນາະ ຂຶ້ນມາ, ຈຸດປະສົງຫຼັກກໍເພື່ອລົນນະລົງໃຫ້ການຮັກສາສິ່ງແວດລ້ອມເນາະ, ໂດຍສະເພາະແມ່ນຫຼຸດຜ່ອນມົນລະພິດເນາະ ທາງອາກາດ ແລ້ວວ່າມົນລະພິດທີ່ເກີດຂຶ້ນ ໂດຍສະເພາະໃນຈາກຜົນກະທົບຈາກການທ່ອງທ່ຽວຕ່າງໆເນາະ, ລວມໄປເຖິງລົນນະລົງເລື່ອງການຂັບຂີ່ປອດໄພໃຫ້ແກ່ນັກທ່ອງທ່ຽວເນາະ. ຊຶ່ງວ່າປີນີ້ກໍຖືວ່າເປັນປີທີສອງ ແລ້ວກໍເປັນປີທີ່ໃຫຍ່ກວ່າເກົ່າເນາະ. ປີກາຍນີ້ກໍມີຜູ້ເຂົ້າຮ່ວມນ້ອຍກວ່າ, ປີນີ້ນີ້ຫຼາຍຈົນທີ່ພວກເຮົາເຮັດເສື້ອກໍຍັງບໍ່ພໍເນາະ, ກໍຖືວ່າເປັນສ້າງຄວາມຕື່ນໂຕໃຫ້ແກ່ຜູ້ເຂົ້າຮ່ວມຫຼາຍພໍສົມຄວນ. ດັ່ງນັ້ນກໍຮູ້ສຶກເປັນກຽດ ແລະ ກໍດີໃຈຫຼາຍທີ່ເຫັນຂະບວນມັນເຕີບໃຫຍ່ເຖິງຂະໜາດນີ້ ແລະ ຫວັງຢ່າງຍິ່ງວ່າປີໜ້າງານກໍຊິແຮ່ງມີມວນຊົນເຂົ້າຫຼາຍກວ່າເກົ່າອີກ ແລ້ວເຮົາກໍອາດຈະເຮັດໃຫຍ່ຂຶ້ນກວ່າເກົ່າອີກ. ປີກາຍນີ້ແມ່ນເຮົາເປັນການເລີ່ມຕົ້ນເນາະ, ດັ່ງນັ້ນເຮົາພໍພຽງແຕ່ເປັນຢູ່ໃນກອບຂອງການເປັນກິດຈະກຳນ້ອຍໆຂອງທາງພະແນກເນາະ, ທາງແຂວງເນາະ, ແຕ່ວ່າປີນີ້ມັນການຮ່ວມມືກັນຄ່ອນຂ້າງວ່າເປັນລະດັບປະເທດ ລະດັບຊາດວ່າຊັ້ນເຖາະເນາະ. ນອກຈາກທີ່ວ່າມີຜູ້ເຂົ້າຮ່ວມຈາກພາກລັດ ພາກທຸລະກິດຢູ່ຫຼວງພະບາງແລ້ວ, ປະຊາຊົນຢູ່ແຂວງຫຼວງພະບາງນີ້ທັງໝົດ ແລະ ຍັງມີຈາກປະເທດໄທ ຊຶ່ງວ່າເພິ່ນໄດ້ຈັດຂະບວນຄາຣາວານລົດຖີບ ເພື່ອເປີດເສັ້ນທາງເອີ້ນວ່າສີ່ຫຼ່ຽມວັດທະນະທຳລ້ານຊ້າງ ຊຶ່ງວ່າເຊື່ອມໂຍງຈາກຈັງຫວັດເລີຍ ຜ່ານໄຊຍະບູລີມາຫຼວງພະບາງເນາະ. ແລະ ກິດຈະກຳນີ້ເນາະ ກໍປາສະຈາກບໍ່ໄດ້ເນາະ ຜູ້ສະໜັບສະໜູນເນາະ, ຊຶ່ງວ່າກໍຄືໄດ້ກ່າວໄປແລ້ວນັ້ນ ກໍແມ່ນທາງແຂວງຫຼວງພະບາງເອງເນາະ ກໍເປັນຜູ້ສະໜັບສະໜູນຊຸກຍູ້ທາງດ້ານເລື່ອງວິຊາການ ແລະ ກໍງົບປະມານຈຳນວນໜຶ່ງ ແລະ ຜູ້ສະໜັບສະໜູນຫຼັກກໍຄືທາງໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວ ຂອງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແລະ ກະໄດ້ຮັບການສະໜັບສະໜູນຈາກອົງການພັດທະນາພື້ນທີ່ພິເສດເພື່ອຄວາມຍືນຍົງຂອງປະເທດໄທເຊັ່ນດຽວກັນ. ການຈັດງານໃນວັນນີ້ເນີ່ຍ ໃນເລື່ອງຂອງການປັ່ນໃນຄັ້ງນີ້ເນີ່ຍ ກໍຈະເນັ້ນເລື່ອງຂອງຄວາມປອດໄພ ສົ່ງເສີມຄວາມປອດໄພ ແລ້ວກໍເລື່ອງຂອງການອະນຸລັກສິ່ງແວດລ້ອມດ້ວຍ ເປັນການສ້າງຈິດສຳນຶກໃຫ້ກັບທຸກພາກສ່ວນນະຄັບ ຂອງພີ່ນ້ອງ ສປປ ລາວ ແລ້ວກໍເຊື່ອມໂຍງກັບພີ່ນ້ອງຂອງຊາວໄທດ້ວຍທີ່ມາຮ່ວມກັນ. ໄດ້ຮັບຟັງລາຍງານວ່າເຮົາມີນັກປັ່ນນະຄັບ ຈາກປະເທດໄທ ໂດຍການສະໜັບສະໜູນຂອງ ອພທ ມາເນີ່ຍນະຄັບ ທັງໝົດ 18 ຄັນນະຄັບ ແຕ່ວ່າ 30 ຊີວິດດ້ວຍກັນນະຮະ ທີ່ມາດ້ວຍກັນ. ທີ່ເຮົາມີຄວາມພະຍາຍາມ ແລ້ວກໍທຸ່ມເທກັນຂະໜາດນີ້ ກໍເພື່ອທີ່ຈະໄດ້ເຫັນວ່າເລື່ອງຂອງການທ່ອງທ່ຽວເຊື່ອມໂຍງລະຫວ່າງກັນເນີ່ຍ ໜຶ່ງ ມັນທຳໄດ້ງ່າຍ ສອງ ເມື່ອທຳແລ້ວຕ້ອງທຳໃຫ້ມັນເກີດຄວາມຢັ້ງຢືນ ຊຶ່ງຄວາມຢັ້ງຢືນເນີ່ຍມັນມີຫຼາກຫຼາຍປະເດັນຄັບ ແຕ່ເຮົາຫຍິບວັນເນີ້ຍ ຫຍິບສອງປະເດັນກ່ອນ ຄືເລື່ອງຂອງການສົ່ງເສີມຄວາມປອດໄພ ແລ້ວກໍເລື່ອງຂອງການອະນຸລັກສິ່ງແວດລ້ອມນະຄັບ ລົດມົນລະພິດ ໃນເລື່ອງຂອງການທ່ອງທ່ຽວ ໂດຍເລື່ອງຂອງການສົ່ງເສີມການປັ່ນຈັກກະຍານ. ຜົມຄິດວ່າເລື່ອງຂອງການປັ່ນຈັກກະຍານໃນຄັ້ງນີ້ເນີ່ຍ ກໍຈະມີຈຸດເລີ່ມຕົ້ນທີ່ນີ້ຄັບ ແລ້ວກໍຈະປັ່ນໄປທີ່ໄຊຍະບູລີນະຄັບ ແລ້ວກໍໄປທີ່ທ່າລີ່ ຈະເປັນການປັ່ນຂ້າມປະເທດນະຄັບ. ອັນນີ້ຈະເປັນຕົ້ນແບບຂອງອາຊຽນເຮົາ ແລ້ວກໍຈະເປັນຈຸດເລີ່ມຕົ້ນຂອງຕູເດີລ້ານຊ້າງ. ເຮົາຕ້ອງການຈະທຳເລື່ອງຂອງຕູເດີຟຣອງສ໌ ຄ້າຍໆຕູເດີຟຣອງສ໌ຮະ ໃຫ້ເກີດຂຶ້ນໃນສອງປະເທດນີ້ ຄືຕູເດີລ້ານຊ້າງ ໃຫ້ເປັນຕົ້ນແບບຂອງອາຊຽນນະຄັບ ຕໍ່ໄປຄັບ. ພາຍໃຕ້ກອບຄວາມຮ່ວມມືດ້ານການທ່ອງທ່ຽວສີ່ຫຼ່ຽມວັດທະນະທຳລ້ານຊ້າງນະຄັບ ລະຫວ່າງ ສປປ ລາວ ກັບລາຊະອານາຈັກໄທ ໂດຍໃນສ່ວນຂອງທາງຝ່າຍໄທເນີ້ຍ ກໍຄືເປັນອົງການບໍລິຫານການພັດທະນາພື້ນທີ່ພິເສດເພື່ອການທ່ອງທ່ຽວຢ່າງຍັ່ງຍືນນະຄັບ ຮ່ວມກັບກົມພັດທະນາການທ່ອງທ່ຽວຂອງ ສປປ ລາວ ພາຍໃຕ້ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວຂອງ ສປປ ລາວເນີ້ຍ ເຮົາຈະເລີນສຳພັນທະໄມຕີໃນເລື່ອງຂອງກຣອບຄວາມຮ່ວມມືສີ່ຫຼ່ຽມຜາລ້ານຊ້າງເນີ້ຍ ມາໄດ້ 4-5 ປີແລ້ວຄັບ ແລ້ວກໍມີພັດທະນາການຢ່າງຕໍ່ເນື່ອງໃນເລື່ອງຂອງການຈັດກິດຈະກຳການທ່ອງທ່ຽວທາງວັດທະນະທຳເຊື່ອມໂຍງລະຫວ່າງກັນ. ຊີວິດຂ້ອຍສະບາຍ ເພາະໃຊ້ LDB Trust ຈັດການທຸລະກຳທາງດ້ານການເງິນ, ສາມາດລົງທະບຽນອອນລາຍດ້ວຍຕົວເອງ ໂດຍບໍ່ຕ້ອງເຂົ້າມາທະນາຄານ, ສະດວກສະບາຍ ກັບອີກຫຼາກຫຼາຍທຸລະກຳທາງດ້ານການເງິນໃນ LDB Trust. ຟັກ. ທະນາຄານພັດທະນາລາວ, ຊື່ສັດ, ໝັ້ນຄົງ, ໂປ່ງໃສ, ທັນສະໄໝ, ຮັບໃຊ້ປະຊາຊົນ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ເວລາໃນລາຍການກໍໝົດເວລາລົງພຽງເທົ່ານີ້ ແລະ ຫວັງວ່າກິດຈະກຳດີໆແບບນີ້ຈະໄດ້ຮັບການສານຕໍ່ທຸກໆປີ. ທ່ານຜູ້ຊົມທ່ານໃດທີ່ພາດໂອກາດໃນອາທິດນີ້, ໃນປີນີ້ບໍ່ເປັນຫຍັງ, ໄປຕໍ່ປີໜ້າ ເພິ່ນຍັງມີກິດຈະກຳດີໆແບບນີ້ເກີດຂຶ້ນ ແລະ ພົບກັນໄດ້ໃໝ່ໃນມື້ຕໍ່ໄປ. ສຳລັບມື້ນີ້ ສະບາຍດີ.